ບໍລິສັດ ຫາຍຫວ່ານ ອະສັງຫາລິມະຊັບ ຈຳກັດ ໄດ້ມີການມອບເງິນ 50 ລ້ານກີບ ເພື່ອເປັນການຊ່ວຍເຫຼືອຜູ້ປະສົບໄພພາຍຸໝາກເຫັບຕົກຢູ່ໃນສອງເມືອງຂອງນະຄອນຫຼວງວຽງຈັນ, ໂດຍສະເພາະໃນການສ້ອມແປງເຮືອນຊານ, ໂຮງຮຽນ, ວັດ ແລະ ສະຖານທີ່ຕ່າງໆ ທີ່ເປ່ເພເສຍຫາຍ ໃຫ້ກັບຄືນສູ່ສະພາບເດີມໂດຍໄວປົກກະຕິ. ໃນວັນທີ 10 ເມສາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ບໍລິສັດ ຫາຍຫວ່ານ ອະສັງຫາລິມະຊັບ ຈຳກັດ ໄດ້ມອບເງິນຊ່ວຍເຫຼືອເພື່ອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກຢູ່ສອງເມືອງຂອງນະຄອນຫຼວງວຽງຈັນ, ເຊິ່ງເງິນທີ່ນຳມາມອບມີຈຳນວນ 50 ລ້ານກີບ, ໂດຍການມອບຂອງທ່ານ ຈອນນີ ແລະ ນາງ ຈິນຕະນາ ທະລັງສີ ຮອງອຳນວຍການບໍລິສັດ ຫາຍຫວ່ານ ອະສັງຫາລິມະຊັບ ຈຳກັດ ແລະ ກ່າວຮັບໂດຍທ່ານ ທະວີໄຊ ເມົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານ ທະວີໄຊ ເມົາຊົມພູ ໄດ້ກ່າວສະແດງຄວາມຂອບໃຈຕໍ່ທາງບໍລິສັດ ຫາຍຫວ່ານ ອະສັງຫາລິມະຊັບ ທີ່ໄດ້ໃຫ້ການຊ່ວຍເຫຼືອຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບ ຈາກເຫດການພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາ. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນສ່ວນໂຕຂອງປະຊາຊົນ, ໂດຍສະເພາະແມ່ນຢູ່ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ການມອບເງິນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການສະແດງເຖິງຄວາມສາມັກຄີ ແລະ ຄວາມເປັນຫ່ວງເປັນໃຍຕໍ່ປະຊາຊົນບັນດາເຜົ່າ ໃນຍາມເກີດໄພພິບັດທາງທຳມະຊາດ. ສຳລັບເງິນທີ່ໄດ້ຮັບຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະສົມທົບເຂົ້າໃນການສ້ອມແປງເຮືອນຊານ, ໂຮງຮຽນ, ວັດ ແລະ ສະຖານທີ່ເປ່ເພເສຍຫາຍ ໃຫ້ສາມາດກັບເຂົ້າສູ່ສະພາວະປົກກະຕິ.